ບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທັງປ້າພໍ່ແມ່ກັນ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ ພໍ່ແມ່ພີ່ນ້ອງ. ມາພົບພໍ້ກັບສາວລິງບ້ານພິດອີກຮອບສອງ. ໂອ້ ມື້ນີ້ອອກໄປດູດ ເຂົາດູດແລ້ວແລ້ວ ພໍ່ແມ່ພີ່ນ້ອງ ອອກໄປເກັບປາຊິວ ກຸ້ງ ຢູ່ນາສາວລິງເນາະ ເພາະວ່າບ່າວເນັ່ງອອກໄປດູດໜອງ ມາກັບເຈ້ແຫຼ ເຈ້ແຫຼຂີ່ລົດກໍໄວເດ້ພີ່ນ້ອງ ໄປສວນທົ່ງໄຮ່ທົ່ງນາເນາະ ບຶກໆ. ດຽວອອກຮອດໜອງສາວລິງກໍຈະໃຫ້ເບິ່ງເດີພີ່ນ້ອງ ວ່າຈະມີປາຫຼືບໍ່ເນາະ. ນີ້ວ່າຂີ່ໄວ ປະເທດແທັກຊີລົດຄາອີກ ເຮົາບໍ່ຮູ້ເນາະ ເພາະວ່າປາເຮົາບໍ່ໄດ້ປ່ອຍ ເປັນໜອງທຳມະຊາດ ເພາະວ່າຢາກແປງໜອງເນາະ. ຮອດແລ້ວ ຮອດແລ້ວ ພໍ່ແມ່ພີ່ນ້ອງ ມາຮອດແລ້ວ. ຍັງບໍ່ບົກ ນ້ຳມັນເບິດ ນ້ຳມັນຈັກເບິດ ກະດູດເອົາໃນລົດຕໍ່ເນາະ ຈະມາໃສ່ຈັກແລ້ວກະດູດຕໍ່ ເພາະວ່າມັນຍັງບໍ່ບົກ. ແຕ່ຄືຊິມີແຕ່ຫອຍ ພໍ່ແມ່ພີ່ນ້ອງເອີຍ ຫາເກັບເອົາຫອຍນີ້ແຫຼະ. ມັນບໍ່ໃຫຍ່ເນາະ. ມາເດີ ມາເດີ ເຈ້ແຫຼລົງກ່ອນແລ້ວເນາະ. ສາວລິງກໍຈະເລາະເກັບກ່ອນ ມັນບົກ ສາວລິງຈະໃຫ້ເບິ່ງອີກເດີພໍ່ແມ່ພີ່ນ້ອງ ເພາະວ່າຍັງຫຼາຍເຕີບເນາະ. ຍັງບໍ່ແຫ້ງພໍ່ແມ່ພີ່ນ້ອງ ເຈ້ແຫຼໄລ່ຈັບປາຄໍ່ເນາະ. ສາວລິງກະເກັບຫອຍຖ້າ ຖ້ານ້ຳບົກນ້ຳແຫ້ງ. ອ້າວ ຈັບໃຫ້ໄດ້ ອ້າວ ອຶບ ສອງມືໄດ້ປາແຫຼ ຊິແລ້ວກໍເອົາຄູບແມ່ ບໍ່ນຳມັນນະກໍບໍ່ໄດ້ແຫຼະ ຢ້ານມັນບໍ່ຫຼາຍ. ນະ ຫອຍສາວລິງ ພໍ່ແມ່ພີ່ນ້ອງ. ພຸ້ນ ໂຕນັ້ນກຳລັງບືນລົງນ້ຳ ພໍ່ແມ່ພີ່ນ້ອງ. ມັນບົກກ່ອນເນາະ ເພາະວ່າຖ້າເຮົາຢາກລົງກະຢ້ານມັນພວກປາລົງຮອຍຕີນເຮົາຫັ້ນນະ ກະມັນບົກອີກຊິໜ້ອຍເນາະ. ຕອນນີ້ກະລໍ ເພາະວ່ານີ້ຍັງບໍ່ຫຼາຍ ແຕ່ກະຄືຫຼາຍເນາະ ເພາະວ່າປາເພິ່ນກະລັກຄືກັນ ນີ້ເດ້. ພີ້ ລອຍຫຼິ້ນຢູ່ລຸ່ມພີ້. ມີກີ້ນີ້ກໍເຫັນງູນັ້ນວ່າ ພໍ່ແມ່ພີ່ນ້ອງ ສາວລິງຕົກໃຈ ກຳລັງຊິຄຸບ ຄິດວ່າປາຄໍ່ ວ່າເປັນງູ. ຫອຍກໍບໍ່ໃຫຍ່ເນາະ ພໍ່ແມ່ພີ່ນ້ອງ ໂຕນ້ອຍໆນະ. ມັນບົກ ສາວລິງຊິໃຫ້ເບິ່ງອີກເນາະ ເພາະວ່າຕ້ອງລໍຈຸນີ້ອີກກ່ອນນີ້. ນີ້ພໍ່ແມ່ພີ່ນ້ອງ ງູນ້ອຍໆໂຕນີ້ແຫຼະທີ່ສາວລິງເກືອບຄຸບເນາະ. ຍັງໜ້ອຍໜຶ່ງເນາະ ເພາະວ່າມັນເປັນຂີ້ຕົມ ດູດກໍບໍ່ຢາກບົກ ພໍ່ແມ່ພີ່ນ້ອງ. ຖ້າມັນບໍ່ບົກນີ້ ຈຳເປັນຕ້ອງໄດ້ພາກັນງົມແຫຼະເນາະ. ເອົາແລ້ວແຫຼະພໍ່ແມ່ພີ່ນ້ອງ ຮອດບໍ່ໄດ້ປາ ປາຄໍ່ສີ່ຫ້າໂຕເນາະ ແລ້ວກໍກຸ້ງຫອຍນັ້ນແຫຼະ. ດຽວເຮົາກໍຈະ ເອົ້າ ອຸ້ຍ ຖ້ວຍບ່ວງສາວລິງເຫ່ຍ. ເຮົາກໍຈະກັບແລ້ວເນາະ ເພາະວ່າປ້າແຫຼເພິ່ນຖ້າຢູ່ລົດ. ດຽວສາວລິງຈະໃຫ້ເບິ່ງກຸ້ງສາວລິງເກັບນຳຫຼັງເນາະ ເພາະວ່າເອົາເມືອກ່ອນແລ້ວ ກໍບໍ່ຫຼາຍເນາະ ເອົາເມືອໃສ່ລົດໄຖເມືອແດ່ແລ້ວ. ໂອ້ຍ ເບິ່ງແດ່ ທົ່ງໄຮ່ທົ່ງນາທຳມະຊາດແທ້ໆ. ນີ້ພໍ່ແມ່ພີ່ນ້ອງ ໜ້ອຍໜຶ່ງ ໄດ້ກິນບາດໜຶ່ງນະ. ຍັງບໍ່ໄດ້ລ້າງເດີ ຂີ້ຕົມໝໍ້ໂລກນີ້. ດຽວເມືອລ້າງ ສາວລິງຈຶ່ງຈະໃຫ້ເບິ່ງອີກເດີ ພໍ່ແມ່ພີ່ນ້ອງ. ປາເຮົາ ພໍ່ແມ່ພີ່ນ້ອງ. ສຳລັບກຸ້ງ ພໍ່ແມ່ພີ່ນ້ອງ ປາກະສາວລິງຖ່າຍໃຫ້ເບິ່ງແຕ່ກີ້ນີ້ພຸ້ນເນາະ ໄດ້ກະບໍ່ຫຼາຍເນາະ ເພາະວ່າປາບໍ່ໄດ້ປ່ອຍ ເປັນໜອງທຳມະຊາດເນາະ ພໍ່ແມ່ພີ່ນ້ອງ. ມາແລ້ວ ພໍ່ແມ່ພີ່ນ້ອງ ສາວລິງກະໃຫ້ເບິ່ງປາແລ້ວລະເນາະ ປາເຮົາກະໄດ້ບໍ່ໄດ້ຫຼາຍ ເພາະວ່າສາວລິງບໍ່ໄດ້ປ່ອຍປາເນາະ ເປັນໜອງປາທຳມະຊາດເນາະ. ເຮົາກະຈະມາເກັບຜັກເສີມກູດໄປຕຳກຸ້ງເນາະ ສີມືດໆເດີ ພໍ່ແມ່ພີ່ນ້ອງ ຕຳກຸ້ງເນາະ ແລ້ວກະອຶບປາຊິວ ເພາະວ່າສາວລິງຈະອັນນັ້ນເນາະ ຈະດຸດໜອງໃໝ່ເນາະ ກະບໍ່ຮູ້ວ່າຈະໄດ້ເອົາງົວໃຫ້ເພິ່ນ ຫຼືວ່າຈະຈ້າງເພິ່ນກະຍັງບໍ່ຮູ້ເນາະ. ຕອນນີ້ມີແຕ່ສາວລິງລ້າງໜອງເນາະ ໂລະອອກກ່ອນນັ້ນແຫຼະ ວ່າຊີ້ຊະ ແລ້ວຈັ່ງຫາເພິ່ນມາດຸດ ຫຼືເອົາງົວໃຫ້ເພິ່ນເນາະ. ເກັບຜັກເສີມກູດໄປຕຳເນາະ. ສຳລັບຄລິບນີ້ກະຈົບສ່ຳນີ້ເດີ ຝາກພໍ່ແມ່ພີ່ນ້ອງໝົດທຸກຄົນ ກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວລິງບ້ານພີແດ່ເດີ. ບາຍບາຍ ສະບາຍດີ.